ເຈົ້າເນາະ ເປັນແບບຜູ້ ໂດຍ ຫາເງິນຫາຫຍັງມາ ແລ້ວ ແລ້ວບອກເຮົາໄປ ເອີຍ ເຮົາບໍ່ໄດ້ຊື້ເນາະ ເຈົ້າເຂົາເດີ ເຮົາເກັບ ເຮົາຢາກໄດ້ລົດ. ໂດຍ. ເພິ່ນບອກແລ້ວ. ໂດຍ ໜໍ່ໄມ້ໄລ່ເລີຍ. ບໍ່ມີເກືອກິນ. ບໍ່ມີເກືອກິນ. ປີ້ງນົວເດ້ຊະ? ປີ້ງນົວກໍຍັງຢູ່. ແຕ່ເກືອກິນນີ້ເບິດແລ້ວ. ຍັງ ໂດຍ ເກືອມັນນີ້ຍັງໝົດ. ເບິ່ງຫາມາພຸ້ນ. ນີ້ເຮົາພາອັນເອື້ອຍເຮົາສອງຖົງກໍໄດ້. ໄດ້ບໍ່ເຊ? ເຈົ້າ ໄດ້ຢູ່. ມີແຕ່ວ່າບໍ່ໄປຂາຍກໍໄດ້ ດຽວມີແຕ່ວ່າດຽວທາງຂ້ອຍຊິຊື້ຊ່ອຍ ດຽວຊິຊື້ເອົາໜໍ່ໄມ້ເຈົ້ານີ້. ບໍ່ຊື້ກໍຢ່າ ອ້າຍ ຄັນອ້າຍຢາກກິນເຮົາໃຫ້ ຄັນອ້າຍຊື້ກໍບໍ່ໄດ້ໃຫ້ແຫຼະເຈົ້າ ຄັນເຈົ້າຢາກຊື້. ເຮົາຂໍຊື້ນີ້ບໍ່ໃຫ້ບໍ່? ໂດຍ ຄັນເຈົ້າຊື້ເຮົາບໍ່ໃຫ້. ມານາ ຊິຊື້ຊ່ອຍນະ. ບໍ່. ຊິຊື້ຊ່ອຍກໍຍັງວ່າ ໃຫ້ອ້າຍນະ. ຢາກໃຫ້ຂ້ອຍຊື່ໆນີ້. ບັດອັນສົມມຸດວ່າໃຫ້ຂ້ອຍແລ້ວນີ້ ເຈົ້າຊິເອົາເງິນໃສຈະໄປຊື້ເກືອມາກິນ? ກໍມື້ອື່ນໄປຫາອີກ ຈະໄດ້ສອງຖົງຢູ່ ຊື້ເກືອ. 40. ວ່າໃຫ້ອ້າຍ ຄັນໃຫ້ເງິນເຮົາບໍ່ໄດ້ໃຫ້ຄືນ. ເອົາໃຈ ເອົາໄປ. ຄັນເຈົ້າໃຫ້ເງິນເຮົາໃຫ້ຄືນ. ບໍ່ ອັນນີ້ຂ້ອຍຊິ ບໍ່ໄດ້. ມາພີ່ນ້ອງເອີຍ ແວະເຂົ້າມາຢ້ຽມຢາມທາງສາວແຊກ່ອນນາເນາະ. ຄືຈັ່ງວ່ານັ່ງເຝົ້າໝໍ້ໜໍ່ໄມ້ຄັກແທ້ບາດນີ້. ສະບາຍດີ ສະບາຍດີ. ເຮັດຫຍັງກິນ? ແກງໜໍ່ໄມ້. ໂອ້ຍ ພໍດີເນາະ ໝໍ້ເພິ່ນກໍຕະເໝາະຢູ່. ປາ ປົດປາງໆ ຄັກດີນີ້ເນາະ. ໃຜໄປຫາເຈົ້າບໍ? ອັນນີ້ກໍແມ່ນໜໍ່ໄມ້ໄລ່ຕົວນີ້. ເຂົ້າແກງນີ້ໜໍ່ໄມ້ພາງ. ອໍ ຕົວນັ້ນໜໍ່ໄມ້ພາງ. ອັນທີ່ເພິ່ນສັບເຮັດຜ້າກະຈາດນັ້ນບໍ່? ຕົວນັ້ນບໍ່? ໂດຍ. ໂອ້ ອັນນີ້ເປັນໜໍ່ ໄມ້ໄລ່. ຕົວນີ້ໜໍ່ໄມ້ໄລ່. ເມືອກ່ອນເດີຊະ. ເຢາະ ໜໍ່ໄມ້ໄລ່ເນາະ. ວ່າຫຍອກພີ່ນ້ອງເອີຍ. ສັງຄືຫຼັບຄັກແທ້ອັນນີ້. ນອນແລ້ວບໍ່ ຊາລາ? ນອນກໍໄດ້ພີ່ນ້ອງເອີຍ. ຄືບໍ່ເອົາຜ້າຕຸ້ມໃຫ້ລູກຈັບເຈືອແດ່ນີ້ນະ? ຜ້າຢູ່ເຮືອນ. ບໍ່ ເອົາສິ້ນບໍ່ຕຸ້ມອັນນີ້ນະ? ໂດຍ. ເອົາສິ້ນຫໍ່. ອາຍະເລີຍ. ອາຍະບໍ່ເຮັດ ສິ້ນກໍສິ້ນຂາດຊ້ຳນະນີ້ເນາະ. ໂອ້ຍ ຄັກແດ່ເດ. ຫາກະມານີ້ຕົວະນີ້ ຟັງເວົ້ານີ້ບໍ່? ອັນນີ້ໄມ້ ອັນນີ້ ໂອເຄ. ກິນເຂົ້າກິນນ້ຳບໍ່? ຮະ? ກິນແລ້ວ ກິນແລ້ວກໍມານີ້ແຫຼະເນາະ. ຂອບໃຈຫຼາຍໆ. ເອົາ ພີ່ນ້ອງເອີຍ ກາບທັກທາຍສະບາຍດີເດີພີ່ນ້ອງເດີເນາະ. ຫັນຂ້າງຈະປັນປີ້ງປາ. ໜາວ ເມືອແຕ່ຫາໜໍ່ໄມ້. ໜາວບໍ່? ໂດຍ. ຫັນໜ້າມາພີ້ແຫຼະ. ຊິໄດ້ ເບິ່ງຕີນ. ຄືນຶກວ່ານັ່ງຕັ້ງນະ ບໍ່ມີຈ້ະເນາະ. ໂອ້ຍ ເອົາຂະໜົມມາຝາກຊາລາພີ່ນ້ອງເອີຍນະ. ໂດຍ. ເອົາໄວ້ໃຫ້ລູກສາວເຈົ້າ. ຂອບໃຈອ້າຍເດີ. ໂອເຄເນາະ ພໍໄດ້ກິນພີ່ນ້ອງເອີຍ. ພໍດີທາງບ່າວຕູນແວະເຂົ້າໄປຢ້ຽມແມ່ນ້ອງເອິງ ໄປຢ້ຽມສ່ຽວເຈົ້າຫັ້ນແຫຼະ. ໂດຍ. ໄປຖາມຂ່າວໆເພິ່ນເລື່ອງນີ້ແຫຼະ. ເພິ່ນ ຄືຈັ່ງວ່າມີທາງບ່າວຊຽງໄດ້ພູດຄຸຍ ຕຽມຊິເຮັດເຮືອນວ່າຊັ້ນນະ. ໂດຍ. ກໍເລີຍເຂົ້າໄປ. ດີໃຈນຳ ສ່ຽວເຮົາມີເຮືອນ. ແມ່ນບໍ່? ເອົາ ປຽກແດ່ໜ້ອຍໜຶ່ງເດີພີ່ນ້ອງເດີເນາະ. ເພື່ອແລ້ວນີ້ກໍມີແກງປັ້ນໄປໄດ້ເຕີບຢູ່ດອກນີ້. ເອົາ ສະບາຍດີອີກຮອບໜຶ່ງພີ່ນ້ອງເອີຍ. ຫຼັບ ທາງນ້ອງຊາລາເພິ່ນກໍໄດ້ ຫຼັບ ເນາະ. ນອນແຕ່ດົນແລ້ວບໍ່? ກຳລັງ ບໍ່ໄດ້ດົນ. ບໍ່ໄດ້ດົນປານໃດ. ໂດຍ. ກໍເມືອກິນແລ້ວນອນເລີຍ. ມາຮອດແລ້ວນອນເລີຍ. ໂດຍ. ຢູ່ນຳອາຍະຕິ. ເອົາ ເປັນຈັ່ງໃດແດ່ຄູ່ມື້ນີ້? ສະບາຍດີຢູ່. ຢູ່ດີມີແຮງເນາະ. ໂດຍ. ເຂົ້າກິນເບິດແລ້ວ. ກຳລັງໝົດແລ້ວ. ກຳລັງ ຝົນຕົກນີ້ຫາເງິນ. ເຂົ້າກິນກຳລັງຊິເບິດແຫຼະ. ທາງອ້າຍຍັງບໍ່ທັນຊື້ມາໃຫ້ບໍ່ ຫຼືວ່າແນວໃດ? ຍັງ ຍັງບໍ່ມີເງິນເດືອນ. ຍັງບໍ່ມີເງິນເດືອນ. ໂດຍ ເງິນເດືອນຍັງບໍ່ທັນອອກຊິບໍ່? ໂດຍ. ຈະໄດ້ຊັ້ນບາດນີ້ ມັນຊິອັນບໍ່ເບິດກ່ອນເງິນເດືອນອອກບໍ່ບາດນີ້? ຍັງ ກໍໝົດເດືອນນີ້ກໍຮອດເດືອນໜ້າກ່ອນ. ໝົດເດືອນນີ້ກໍຮອດນະເດືອນ ເຂົ້ານະ. ໃຄຢູ່ຊັ້ນ ກີຮອດເດືອນ ກີເງິນເດືອນອ້າຍເຮົາ ພໍດີເງິນເດືອນອອກເລີຍ. ນະ ກໍໝົດເດືອນນີ້ກໍເດືອນໜ້າກ່ອນ ກໍຮອດເງິນເດືອນ. ເວົ້າງ່າຍໆ ກະເບິດເດືອນນີ້ກະເງິນເດືອນອ້າຍລາວອອກແລ້ວ ຖ້າເງິນເດືອນອອກກະແມ່ນໄດ້ຊື້ເຂົ້າ ຊື້ເຂົ້າຊື້ຫຍັງກະອ້າຍເຮົາ ທຸກຢ່າງເລີຍ ໜໍ່ໄມ້ ອ້າຍເຮົາເກັບ ຢາກໄດ້ລົດ ຢາກໄດ້ລົດຈັກ. ອ້າຍເຈົ້ານະ ໄປເຮັດງານນີ້ເພື່ອວ່າຢາກໄດ້ລົດຈັກ. ລາວໄດ້ຈັກໝື່ນແລ້ວດຽວນີ້? ເຮົາກໍບໍ່ຮູ້ຄືກັນ. ນະ ເຮົາກໍບໍ່ຮູ້ຄືກັນ ບໍ່ຮູ້ຄືກັນ. ຖືວ່າຫຼັກໆເລີຍນີ້ແມ່ນທາງອ້າຍເຈົ້າເນາະ ເປັນແບບຜູ້ ໂດຍ ຫາເງິນຫາຫຍັງມາ ແລ້ວ ແລ້ວບອກເຮົາໄປ ເອີຍ ເຮົາບໍ່ໄດ້ຊື້ເນາະ ເຈົ້າເຂົ້າເດີ ເຮົາເກັບ ເຮົາຢາກໄດ້ລົດ. ໂດຍ ເພິ່ນບອກແລ້ວ. ໂດຍ. ທາງອ້າຍເຈົ້ານັ້ນບອກກັບແມ່ກັບເຈົ້ານີ້ບໍ່? ໂດຍ. ບອກວ່າ ຢ່າຖ້າເຮົາເຂົ້າ ເຮົາກະເກັບເງິນກະເຮົາຢາກໄດ້ລົດ ນີ້ລາວວ່າ. ເຈົ້າຫາເອງເຂົ້າກະ ບອກກັບເຈົ້ານີ້. ໂດຍ. ແລ້ວເຈົ້າວ່າແນວໃດຊັ້ນບັດ? ຫາວ່າແນວໃດ? ນະ ຫາວ່າແນວໃດ? ໂດຍ ເຮົາເວົ້າ ມີແຕ່ໂດຍນີ້ແຫຼະ ຫາເອງນີ້ແຫຼະ. ຫາໜໍ່ໄມ້ ຄັນມີໜໍ່ໄມ້ຫຼາຍກໍໄປຂາຍ ຊື້ເຂົ້າໂລນີ້ແຫຼະ ຊື້ເຂົ້າໂລເຂົ້າປ່ອງເອົາ. ກໍຄືທາງອ້າຍນີ້ບອກທັງນ້ອງແລະແມ່ ບອກວ່າບໍ່ຕ້ອງໃຫ້ຄອງ ບໍ່ຕ້ອງຖ້າ. ຕ້ອງຖ້າເງິນລາວ ລາວເຮັດວຽກ ລາວຢາກເກັບໄວ້ຊື້ລົດ ເພາະວ່າລາວໄປ ຢາກໄດ້ລົດຈັກ ລາວໄປເຮັດງານນີ້ເພື່ອວ່າຢາກໄດ້ເງິນນະມາຊື້ລົດມໍເຕີໄຊ. ໂດຍ. ຫຼືວ່າລົດຈັກເນາະ. ໂດຍ. ເຮັດແນວໃດຊັ້ນບາດ? ມັນກໍໄດ້ສູ້ແບບນີ້ແຫຼະ ໃຫ້ເຊົ້າກິນແລງນີ້ແຫຼະ ເຊົ້າກິນແລງ. ອັນໂຕແບບອັນນີ້ນະພີ່ນ້ອງ ແບບວ່າແນວຢາກແນວກິນກະພໍໄດ້ກິນຢູ່ດອກ ກະຄືຊີ້ແຫຼະ ບາງເທື່ອເພິ່ນກະຫາໜໍ່ໄມ້ໜໍ່ມັນເນາະ ພໍໄດ້ກິນ ແຕ່ວ່າເລື່ອງເຂົ້າເລື່ອງນ້ຳຫັ້ນແຫຼະພີ່ນ້ອງ ແບບວ່າໂຕນີ້ແຫຼະເປັນຫຼັກ ຖ້າວ່າເຮົາບໍ່ມີເຂົ້າກິນ ເຮົາກະຢູ່ບໍ່ໄດ້ເນາະ. ຢູ່ບໍ່ໄດ້ແຫຼະ ນອນບໍ່ຫຼັບແຫຼະ ຫິວເຂົ້າ ນອນກໍບໍ່ຫຼັບແລ້ວ ວ່າໄດ້ໃດພີ່ນ້ອງ ກະອີ່ມເຂົ້າກ່ອນຍັງຫຼັບນອນ ກໍບໍ່ມີເຂົ້າກິນບໍ່ຫຼັບແຫຼະ ນອນກໍບໍ່ຫຼັບ ກິນໜໍ່ໄມ້ແທນເຂົ້ານີ້ກໍຊິຊ່ຳໄດ້ເນາະ ບໍ່ແລ້ວເດ້ເນາະ ເຄີຍຢູ່ບໍ່ບາງເທື່ອ? ເຄີຍຢູ່ ເຄີຍບໍ່? ໂດຍ ເຮົາແຕ່ເດັກນ້ອຍ ແຕ່ຊ່ຳລູກເຮົາກໍເຄີຍຢູ່ ອົດເຂົ້າກໍບໍ່ມີເຂົ້າກິນເດ້ ແຕ່ວ່າເຮັດວຽກກັບຜູ້ດຽວແມ່ເຮົາເຮັດບໍ່ໄຫວ ບັດນີ້ເຂົ້າກິນບໍ່ມີເລີຍ ກໍກິນໜໍ່ໄມ້ນີ້ແທນເຂົ້າເອົາ ໂດຍ ຈຳເປັນແລ້ວເນາະ ກິນກ້ວຍ ຕົ້ມກ້ວຍຈະກິນ ຕົ້ມກ້ວຍເອົາ ໂດຍ ເຮັດຈັ່ງໃດຊັ້ນບາດນີ້ພີ່ນ້ອງ ເງິນເດືອນລາວອອກມານີ້ກໍຄືແບບວ່າ ເອົາ ລາວຊິເກັບໄວ້ຊື້ລົດ ຕົວອ້າຍນະ ລົດເຮົາກໍຢ້ານເຮົາຢາກຂີ່ນະ ກໍປົກກະຕິແຫຼະໂຕນີ້ເນາະ ນັ້ນແຫຼະ ໄດ້ເງິນຫຼາຍ ໄປຫາໜໍ່ໄມ້ຂາຍໄດ້ເງິນຫຼາຍແລ້ວກໍ ມາຫາໜໍ່ໄມ້ເບິ່ງ ສາມຖົງກໍຍັງບໍ່ມີ ໄປຫາໜໍ່ໄມ້ໄປຊື້ເກືອ ເບິ່ງເກືອບໍ່ມີກິນ ເກືອກິນເບິດແຫຼະ ໝົດແລ້ວ ໂອ້ຍ ເຮົາໄປຫາໜໍ່ໄມ້ໄປຂາຍ ອັນນີ້ນີ້ຊິຕຽມໄວ້ໄປຂາຍຊັ້ນບໍ່? ຖ້າອັນເອື້ອຍເຮົາໄປຂາຍຊິຊື້ເກືອ ບໍ່ມີເກືອກິນ ຖ້າອັນເອື້ອຍເຮົາ ເອື້ອຍແບດ ຝາກນຳໃຜເກາະ? ຝາກນຳເອື້ອຍ ຝາກນຳເອື້ອຍ ໂດຍ ເອື້ອຍແບດ ເອື້ອຍຫວຽດ ໂດຍ. ມີແຕ່ໜໍ່ໄມ້ໄລ່ເລີຍ. ບໍ່ມີເກືອກິນ. ບໍ່ມີເກືອກິນ. ປີ້ງນົວເດ້ຊະ? ປີ້ງນົວກໍຍັງຢູ່. ແຕ່ເກືອກິນນີ້ເບິດແລ້ວ. ຍັງ ໂດຍ. ເກືອມື້ນີ້ຍັງໝົດ. ເບິ່ງຫາມາພຸ້ນ. ເຮົາພາອັນເອື້ອຍເຮົາສອງຖົງກໍໄດ້. ໄດ້ບໍ່ສອງຖົງ? ໄດ້. ໄດ້ຢູ່ແມ່ນບໍ່? ໂດຍ. ອັນນີ້ນີ້ຖືວ່າສ້ອມຮຽບຮ້ອຍແລ້ວບໍ່ນີ້? ໂດຍ. ສ້ອມແລ້ວ. ນີ້ພີ່ນ້ອງເອີຍ ແຕ່ວ່າອ່ອນໃດແຊບໃດ ແກງໜໍ່ໄມ້ໄລ່ນີ້. ແບບມື້ນີ້ໄດ້ໄປຫາໜໍ່ໄມ້ ຄູ່ມື້ເສຍຫຍ້າຕະຫຼອດ ເສຍຫຍ້າເຂົ້າ. ຫຍ້າເຂົ້າ. ມື້ນີ້ກໍຝົນຕົກໝົດມື້ ຢ້ານໜາວ. ກໍເລີຍບໍ່ໄດ້ ແຕ່ວ່າບໍ່ມີເກືອກິນ ຈະໄປຫາໜໍ່ໄມ້. ຫາໜໍ່ໄມ້ມາແລ້ວ ເພື່ອຊິເອົາໜໍ່ໄມ້ນີ້ໄປຂາຍ. ໂດຍ. ໄດ້ເງິນ ນຳເອື້ອຍ. ຊິເອົາໜໍ່ໄມ້ນີ້ໄປຝາກນຳເອື້ອຍ. ໂດຍ. ໃຫ້ເອື້ອຍໄປຂາຍ. ໂດຍ. ໄດ້ເງິນມາໄດ້ຊິໄປຊື້ເກືອ. ໂດຍ. ໂອ້ ຄັກແນ່ດີພີ່ນ້ອງເອີຍເນາະ. ໃບເກືອແຕ່ວ່າເປັນນົວໄດ້ແຮກແຕກຂາວເອີຍ ອ້າຍເອີຍ ທຸກທາງບໍ່ມີເຂົ້າກິນ. ທຸກແຮງບໍ່ມີເຂົ້າກິນ. ເປັນຈັ່ງໃດຊັ້ນບາດນີ້ພີ່ນ້ອງເອີຍ? ຜູ້ອ້າຍພັດຍັງວ່າບໍ່ໃຫ້ຄອງນຳເດີວ່າຕິ. ຊິເກັບເງິນຊື້ລົດວ່າຕິ. ແຮງໜັກແລ້ວບາດນີ້ເນາະ. ອັນຜູ້ເອື້ອຍເຈົ້າເດ້ຊະ ລາວເຮັດຫຍັງ? ລາວກໍເສຍຫຍ້າຄືກັນ. ໄປເສຍຫຍ້າຄືກັນ. ເຮັດນຳກັນ. ເຮັດເຂົ້າໄຮ່ນະ. ນີ້ກໍມື້ນີ້ຝົນຕົກໝົດມື້ ລາວໄປຫາໜໍ່ໄມ້ ເຮົາກໍໄປຫາໜໍ່ໄມ້ ລາວມາ ຂາຍຢູ່ບ້ານດົງ. ລາວມາແລ້ວ. ກໍຍັງມາ ເຮົາກໍບໍ່ຮູ້ເຮືອນລາວພຸ້ນ. ເອົາ ບໍ່ໄດ້ເຫັນບໍ່ຊະ? ບໍ່ໄດ້ມາພ້ອມກັນບໍ່? ບໍ່ ຕ່າງກັນ ລາວກໍຢູ່ຜູ້ດຽວ ລາວຢູ່ນຳອ້າຍເຮົາ. ຜູ້ທີ່ເຮັດງານນີ້. ນີ້ຍັງບໍ່ນີ້ ບໍ່ກິນເຂົ້າແຕ່ເຊົ້າເດ້ ແກງໜໍ່ໄມ້ກ່ອນກິນເຂົ້າ. ເຂົ້າເຊົ້າອັນໃດ ຍັງບໍ່ທັນກິນຢູ່. ວ້າວ ພີ່ນ້ອງເອີຍ ຕອນນີ້ມັນກໍຊິເຂົ້າບ່າຍໂມງແຫຼະ. ແບບນີ້ແຫຼະ ຫາຄູ່ມື້ຕະຫຼອດແບບນີ້ແຫຼະ. ເວລາເຮັດວຽກລະແບບນີ້ ເຮັດວຽກກ່ອນກໍຍັງກິນເຂົ້າ. ໂອ້ ໂຕຈົນຈ່ອຍ ເນາະ. ບໍ່ຕິແຫຼະ ໂຕນີ້ເວາະ ເຮັດໄດ້ຊະ ເວົ້າງ່າຍໆ ກໍກິນເຂົ້າມັນບໍ່ຕົງເວລາ. ໂດຍ. ເພາະສະນັ້ນແລ້ວເດກໍຕ້ອງກິນເຂົ້າກ່ອນແຫຼະ ຈັ່ງໄປເຮັດວຽກ ແມ່ນບໍ່ລະ? ຄ່ະ ໂດຍ. ມັນບໍ່ມີແນວກິນບໍ່ ຫຼືວ່າແນວໃດ? ບໍ່ມີກິນ ແຕ່ກໍມີຢູ່ມາ ກໍເຮັດວຽກບໍ່ໄຫວແບບນີ້. ເຮັດວຽກບໍ່ໄຫວ. ບໍ່ແລ້ວແບບນີ້ແຫຼະ ເນາະ. ຢາກແລ້ວໄວ ແລ້ວໄວ. ເອົາຈັ່ງຊີ້ ເຈົ້າຊິໄປຂາຍນີ້ຖົງເທົ່າໃດ? ຖົງ 20. ຖົງ 20 20 ພັນ. ຖົງ 20 ພັນ. ຄັນອ້າຍຢາກກິນ ໃຫ້ອ້າຍ. ບໍ່ແຫຼະ ບໍ່ ເຈົ້າຊິເອົາໄປຂາຍໄດ້ເງິນຊື້ເກືອ. ບໍ່ ຄັນອ້າຍຢາກກິນ ໃຫ້ອ້າຍ. ຂ້ອຍກໍບໍ່ ຫາອີກມື້ອື່ນ ຢາກໄດ້ເກືອ. ຂ້ອຍກໍບໍ່ກ້າເອົາແຫຼະ ບໍ່ເນາະ. ບໍ່ ເຫັນວ່າກໍບໍ່ເກງໃຈຫຼາຍ. ເຈົ້າຢາກກິນ ເອົາຈັ່ງຊີ້ເດີ ມີແຕ່ວ່າບໍ່ໄປຂາຍກໍໄດ້ ດຽວມີແຕ່ວ່າດຽວທາງຂ້ອຍຊິຊື້ຊ່ອຍ ດຽວຊິຊື້ເອົາໜໍ່ໄມ້ເຈົ້ານີ້. ຢ່າ ອ້າຍ ຄັນອ້າຍຢາກກິນເຮົາໃຫ້ ຄັນອ້າຍຊື້ກໍບໍ່ໄດ້ໃຫ້ເດ້ເຈົ້າ ຄັນເຈົ້າຢາກຊື້. ເຮົາຂໍຊື້ນີ້ບໍ່ໃຫ້ບໍ່? ໂດຍ ຄັນເຈົ້າຊື້ເຮົາບໍ່ໃຫ້. ມານາ ຊິຊື້ຊ່ອຍນະ. ບໍ່ ຊິຊື້ຊ່ອຍກໍຍັງວ່າ ໃຫ້ອ້າຍນະ. ຢາກໃຫ້ຂ້ອຍຊື່ໆນີ້. ບັດນັ້ນສົມມຸດວ່າໃຫ້ຂ້ອຍແລ້ວນີ້ ເຈົ້າຊິເອົາເງິນໃສໄປຊື້ເກືອ ກໍມື້ອື່ນໄປຫາອີກ ຈະໄດ້ສອງຖົງຢູ່ ຊື້ເກືອ. ນີ້ມັນເຈີອ້າຍແລ້ວ ອ້າຍໄປຢ້ຽມກໍໃຫ້ອ້າຍ. ເຮົາບໍ່ໄດ້ແຖມຫຍັງ ມີແຕ່ແຖມໜໍ່ໄມ້ນີ້ແຫຼະ. ເວົ້າງ່າຍໆ ຄວາມໝາຍຂອງລາວກໍຄືແບບວ່າ ຢາກໃຫ້ບ່າວຕູນເອົາເມືອກິນຊື່ໆ. ໂດຍ ຖ້າວ່າຂາຍໃຫ້ບ່າວຕູນນັ້ນ ລາວບໍ່ຂາຍ ພີ່ນ້ອງເອີຍ ລາວຢາກໃຫ້ຊື່ໆຫັ້ນນະ. ແຕ່ບ່າວຕູນນັ້ນຈັກ ໃນເມື່ອລາວຊິເອົາໜໍ່ໄມ້ນີ້ໄປຂາຍນີ້ ພີ່ນ້ອງເອີຍ ບ່າວຕູນຈະຂໍຊື້ນຳຊະ ເພື່ອວ່າບໍ່ຮູ້ວ່າເອົາໄປແລ້ວ ບໍ່ຮູ້ວ່າຊິໄດ້ຂາຍຫຼືບໍ່ ຫຼືຈັ່ງໃດ. ເອົາງ່າຍໆ ຂ້ອຍກໍຊິຊ່ອຍເຈົ້າໄປ ເອົາ ຂ້ອຍຊິຊ່ອຍຊື້ໜໍ່ໄມ້ເຈົ້ານີ້. ໂອເຄບໍ່? ແລະອ້າຍ ຄັນເຈົ້າວ່າຢາກກິນຢ່າໃຫ້ເຈົ້າ. ບໍ່ ຂ້ອຍຊື້ຊ່ອຍນີ້ແໝ. ບໍ່ ຄັນເຈົ້າຊື້ຊ່ອຍໄວ້ຫາບໍ່ໄດ້ຂາຍ ໃຫ້ຊື້ຫຼາຍໆ. ມາໂດນມາ ຂ້ອຍຊິຊື້ຊ່ອຍ ພໍແລ້ວເຈົ້າຊື້ ພໍໄດ້ອັນຊື້ເກືອ ພິກ ແປ້ງນົວມາ. ເອົາຖົງຢາງກ່ອນເດີ. ມາ ເອົາມີດມານຳ ປອກເອົາອີກນີ້. ບ່າວຕູນຈະຊື້ຊ່ອຍພີ່ນ້ອງເອີຍ ພໍໄດ້ໃຫ້ເພິ່ນຊື້ເກືອ ພິກ ແປ້ງນົວເນາະ. ເອົາຖົງຢາງ. ຖົງຢາງມາ ຖົງຢາງມາໂລດ. ໃສ່ດີກວ່າພີ່ນ້ອງເອີຍ ໂອ້ຍເນາະ. ມາໂລດ ມາໂລດ. ເຂົ້າໃຈຢູ່ພີ່ນ້ອງເອີຍ ນ້ຳໃຈລາວ ຄືວ່າຫັ້ນແຫຼະ ນ້ອງແຊເພິ່ນກໍໄດ້ເນາະ. ແຕ່ບ່າວຕູນກໍນ້ຳໃຈບ່າວຕູນຄືກັນເນາະ ຊ່ອຍເພິ່ນພີ່ນ້ອງ ຊິວ່າແນວໃດ ບ່າວຕູນຊິເອົາເມືອແລ້ວກໍຕົ້ມຈ້ຳແຈ່ວແລ້ວພີ່ນ້ອງ ຊິຊື້ນຳເພິ່ນ ເພິ່ນຂາຍຖົງໜຶ່ງ 20 ພັນວ່າຊັ້ນ. ຈັກຊິວ່າແນວໃດປານນີ້ພີ່ນ້ອງເອີຍ ເພື່ອກິນເບິດພໍດີເນາະ ເພື່ອກິນເບິດພໍດີ. ເອົາ ມາ ມາ ນັ່ງປອກຢູ່ນີ້ ປອກໂລດ. ຫັ້ນນອກ ເບິ່ງ ເບິ່ງມາພີ່ຖົງ ເອົາຂະໜົມໃຫ້ອີຫຼ້າເພິ່ນ. ໂອເຄ ປອກໂລດ ໂຕມັນແຂງໆນະ ເພາະວ່າຂ້ອຍເມືອ ຂ້ອຍຊິເມືອຕົ້ມ. ອອກໂລດ. ເອົາມາໂຕແກ່ກໍເອົາມາ ມັນບໍ່ໜັກບໍ່ທູບບໍ່? ບໍ່ໜັກບໍ່? ຕັດອອກໂລດ. ມີຢູ່ບໍ່ມີດ ມາຊິປອກຊ່ອຍ. ເບິດລະມີດ. ຮະ? ຖ້າຍັງຢູ່ກໍກິນມື້ນີ້. ອັນໃດ? ໜໍ່ ໜໍ່ໄມ້ນະ. ຢ້ຽມ. ຄົນໄປຫາຫຼາຍເນາະ. ຫຼາຍ ເອີຍ ໄດ້ຫຼາຍຄູ່ມື້. ຄູ່ມື້ເລີຍແມ່ນບໍ່? ຄູ່ມື້ເລີຍ ບໍ່ໄດ້ພັກບໍ່ໄດ້ເຊົາເລີຍ. ຝົນຕົກກໍບໍ່ໄດ້ຢຸດ. ບໍ່ໄດ້ຢຸດເລີຍ ບໍ່ໄດ້ພັກເລີຍ. ໄປຢູ່ຊັ້ນ. ໄປຕະຫຼອດ. ເພິ່ນຫານີ້ຫາໄປຂາຍຄືກັນເນາະ. ກະຂາຍ ອັນກະເຮັດບັງດອງ ຂາຍຢູ່ຫວຽດ. ເຮັດບັງດອງ. ເຮັດໜໍ່ໄມ້ລອງຫັ້ນບໍ່? ໂດຍ. ໄປຂາຍຢູ່ຫວຽດ. ຂາຍຢູ່ຫວຽດ. ສ່ວນຫຼາຍມີແຕ່ເອົາໄປພຸ້ນເດ້ພີ່ນ້ອງ ເພິ່ນໄປຂາຍຢູ່ພຸ້ນເດ້. ຫວຽດ ບໍ່ໄດ້ເດ້ ຫວຽດລະບ່າວນີ້ນະ ໄປດົງຮາ. ຮະ? ໄປດົງຮາ. ໄປດົງຮາ. ໂດຍ. ທາງໃດເດ້ບາດນີ້? ເຮີ້ຍ ໄກອ້າຍເອີຍ. ໄກບໍ່? ໂດຍ ໄປກາງຄືນ. ບໍ່ແມ່ນບໍ່ລະບ່າວນີ້? ບໍ່ ບໍ່ແມ່ນ. ແມ່ນ. ໄປລະບ່າວຢ້ານຊື້ບໍ່ຫຼາຍ. ມັນເປັນຈັ່ງໃດ ເພິ່ນບໍ່ຊື້ຊັ້ນບໍ່? ກະຊື້ຢູ່ ຊື້ບໍ່ຫຼາຍ. ແຕ່ເພິ່ນຊື້ບໍ່ຫຼາຍ. ໄປຢູ່ດົງຮາກະຫຼາຍລາວຊື້. ຢູ່ດົງຮານະ? ໂດຍ. ແບບເພິ່ນວ່າ ມີເທົ່າໃດນີ້ຮັບໝົດ. ໂດຍ. ຫາໄປສົ່ງເພິ່ນບາດນີ້. ເປົາລະ ລາວເອົາເປັນເປົາເລີຍ. ເປົາໜຶ່ງເພິ່ນເອົາ ສອງເປົາເພິ່ນເອົາ. ໂດຍ. ມີເທົ່າໃດເອົາໂລດນະນີ້ເນາະ. ໂດຍ. ຫາທາງນີ້ບາດນີ້ ເພິ່ນຊື້ໂລເທົ່າໃດ? ເຮົາກໍບໍ່ຮູ້ຄືກັນອ້າຍ ເຮົາບໍ່ໄດ້ຖາມ ລາວໄປຂາຍ. ເຈົ້າຍັງບໍ່ເຄີຍໄປຈັກເທື່ອບໍ່? ບໍ່ເຄີຍ ຢູ່ລະບ່າວຍັງບໍ່ເຄີຍໄປ. ບໍ່ ເຮົາບໍ່ເຄີຍຂາຍ. ໃຜຊິໄປຂາຍ? ບໍ່ຮູ້ພາສາຫວຽດ. ບໍ່ຮູ້ພາສາຫວຽດ ຍາກເດ້ພີ່ນ້ອງ. ພາສາລາວຍັງບໍ່ເປັນ ແຮງແຕ່ງພາສາຫວຽດ ແຮງແລ້ວເນາະ. ເງິນຫວຽດກະບໍ່ຮູ້ເລີຍ. ເງິນຫວຽດກໍບໍ່ຈັກຄືກັນ. ບໍ່ຈັກຄືກັນ. ຍາກເລີຍເນາະ ບໍ່ວ່າແຕ່ທາງໃດພີ່ນ້ອງ. ນ້ອຍໆແນວໆ ລາວກໍເອົາເບິດ. ເອົາໝົດ. ມັນ ເອີຍ ນ້ອຍໆນີ້ນະກໍຍາກອ້າຍເອີຍ ໄປຫາ ເພື່ອຊິພໍ້ຕິ. ໜໍ່ໄມ້ ໜໍ່ໄມ້ໄລ່ ໜໍ່ໄມ້ບົງມີຢູ່ບໍ່? ແມ່ນ. ໜໍ່ໄມ້ບົງ ໄມ້ບົງກໍໝົດ. ເບິດຄືກັນ. ໝົດ. ໂອ້ໂຫ ໜໍ່ໄມ້ບົງ ໜໍ່ໄມ້ຟາງໝົດນະ. ບໍ່ໄດ້ເຫຼືອ. ບໍ່ເຫຼືອເລີຍ. ເຮັດບັງດອງ. ຄັກແນ່ອີ່ຫຼີຊັ້ນພີ່ນ້ອງ. ຫຼັກໆເລີຍແຫຼະ ໜໍ່ໄມ້ຢູ່ທາງພີ້ນັ້ນນະເນາະ. ຄຳເຈົ້າເຮັດເປັນຖົງຂາຍນີ້ໄດ້ສອງຖົງນີ້ເນາະ. ໄດ້ ໄດ້ແລ້ວສອງຖົງເນາະ. ເພາະວ່າຖົງໜຶ່ງກໍບໍ່ໄດ້ຫຼາຍປານໃດເດ້ພີ່ນ້ອງ ເພິ່ນເຮັດ ຫາໜໍ່ໄມ້ຂາຍ ພໍໄດ້ເງິນຊື້ເຂົ້າ ຄືວ່າແນວໃດ? ໂຕມັນແກ່ໆ ຕັດອີກກໍໄດ້ນັ້ນ ຕັດອອກອີກ. ເພາະວ່າເມືອກະບໍ່ຕູນຊິໄດ້ຕົ້ມເລີຍນະ ຊ້ອມແລ້ວກໍຕົ້ມເລີຍ ກິນກັບປົ່ນກົບນ້ອຍເນາະ. ເຄີຍຢູ່ບໍ່? ຕົ້ມກົບນ້ອຍແລ້ວກໍປົ່ນບາດນີ້ ເຄີຍກິນ ຕົ້ມໜໍ່ໄມ້ກິນກັບ ມັນນີ້ ປາດໂທ້ ຈັ່ງຊີ້ເລີຍ. ອີ່ຫຼີ ເຄີຍກິນ ເນາະພີ່ນ້ອງ. ແບບວ່ານີ້ແຫຼະ ຊ່ວງດຳນາ ຊ່ວງໜ້າຝົນຈັ່ງຊີ້ ແບບວ່າຝົນຟ້າລົງ ຝົນຕົກ ກົບນ້ອຍ ສ່ຳ 2 ນິ້ວບໍ່ 3 ນິ້ວນີ້ ຕົ້ມປົ່ນກິນກັບໜໍ່ໄມ້ນີ້ ໂອ້ຍ ຄັກ ແຊບພີ່ນ້ອງເອີຍ. ໂອເຄ ຊິຊື້ຊອຍກໍຍັງວ່າ ໃຫ້ ເຈົ້າໃຫ້ເຮົາຊື້ນີ້. ໂດຍ ເຈົ້າຊິບໍ່ມີເງິນຊື້ເກືອແຫຼະ. ບໍ່ມີຢາ ບືນເຈົ້າຊິໄປຫາໄມ້ຊິບໍ່? ຫາໄມ້ ຄັນຝົນຕົກມັນມື ຄັນບໍ່ໄດ້ບົນມືຈະໄປເສຍຫຍ້າ. ດຽວຂໍນຳເອື້ອຍອັນນີ້ ກິນກ່ອນ ຂໍເຮືອນເອື້ອຍກໍ ວ່າໄດ້ໆ ພີ່ນ້ອງ ຍັງ ມາ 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 ພໍໄດ້ຕົ້ມ ມັນ ມາຕົວດຽວໄວ້ຕົ້ມ ນີ້ ເອົາເນາະ ມີບໍ່ເນາະເງິນໃຫ້ເພິ່ນບາດນີ້? 40 ວ່າໃຫ້ອາຍກັນ ໃຫ້ເງິນເຮົາບໍ່ໄດ້ໃຫ້ຄືນ ເອົາໃຈ ເອົາມາ ກໍຈະໃຫ້ເງິນເຮົາໃຫ້ຄືນ ບໍ່ ອັນນີ້ຂ້ອຍຊິ ບໍ່ໄດ້ ເອົານະ ໃຫ້ຊື່ໆນະ ອາຍ ເອົາອາຍກິນ ປຸບເລີຍພີ່ນ້ອງເອີຍ. ເອົາ ຂ້ອຍຊິ ອັນນີ້ນີ້ຂ້ອຍຊິຊື້ຊອຍ ບໍ່ ໃຫ້ອາຍກິນ ຂ້ອຍຊິຊື້ຊອຍແຫຼະ ເຈົ້າໄປຊື້ເກືອ ເກືອ ຂໍນຳເອື້ອຍກ່ອນ ຮະ ຂໍເກືອເຮືອນເອື້ອຍອີກ ມາພີ້ກວ່າ ມາພີ້ ພໍແລ້ວ ມາພີ້ ມາພີ້ ມາພີ້ກ່ອນ. ໂອ້ ຕາຍແລ້ວບາດນີ້ພີ່ນ້ອງເອີຍ. ຊິເອົາເງິນໃຫ້ລາວກໍບໍ່ເອົາ ບາດນີ້ເຮັດຈັ່ງໃດ? ເວົ້າດີໃດ ຂ້ອຍຊິຊ່ອຍຊື້. ບໍ່ ເຮົາກໍເວົ້າອີ່ຫຼີແຫຼະອ້າຍເອີຍ. ຮະ? ກໍໃຫ້ອ້າຍກິນ. ເອົາມາ ບ່າວຕູນຊິຊ່ອຍມາ. ເອົາ ຕົວນ້ອຍມັນເສດພີ່ນ້ອງເອີຍ. ອັນນີ້ຊິຊ່ອຍສອງຖົງ ຖົງລະ 20 ເອົາ ຂ້ອຍໃຫ້ 50 ເລີຍ. ພໍລະ ອັນໄດ້ ບໍ່ ໃຫ້ 10,000. ບໍ່ ບໍ່ເອົາ 10,000 ນັ້ນເບິດນີ້. ເອົາຫຼາຍນີ້ບໍ່ໄດ້ເດ້. ຕາຍຄັກບາດນີ້ພີ່ນ້ອງເອີຍ. ເອົາຈັ່ງຊີ້ ໃຫ້ 10,000 ນີ້ໃຫ້ຊື້ກວ່າ. ບໍ່ ຖ້າໃນເມື່ອ ຖ້າ ຟັງ ຟັງຊິເວົ້ານີ້ ຖ້າໃນເມື່ອເຈົ້າວ່າບໍ່ເອົາເງິນນຳຂ້ອຍແມ່ນບໍ່? ໂດຍ. ເອົາຈັ່ງຊີ້ ໜໍ່ໄມ້ ຂ້ອຍຊິຊື້ເກືອມາແລກເອົາເດີ. ໂດຍ. ຮະ ໂອເຄບໍ່? ໂດຍ ໂອເຄ. ໂອເຄເນາະ ຊິຊື້ເກືອມາແລກເອົາເດີ. ຊື້ຫຍັງກໍໄດ້ ເກືອ ເອົາເກືອເນາະ. ໂດຍ. ມາແລກກັບໜໍ່ໄມ້ເນາະ. ໂດຍ. ເອົາເງິນໃຫ້ ລາວຢາກໄດ້ແຕ່ 10,000 ລາວບໍ່ເອົາຊ້ຳໄດ໋ ມື້ກີ້ນີ້ກໍໄດ້ ພີ່ນ້ອງເອີຍ. ຊິວ່າໄດ້ ບ່າວຕູນຊິຊ່ອຍຊື້ ພໍໄດ້ໃຫ້ເພິ່ນຊື້ເກືອປິກ ປິກນົວຫັ້ນນະ. ເອົາເປັນວ່າຂ້ອຍຊິຊື້ເກືອມາແລກເອົາໜໍ່ໄມ້ຖົງນີ້ເດີ. ໄດ້. ໂອເຄເນາະ. ເອົາຝາກໄວ້ກ່ອນເດີຊັ້ນເດີ. ຍັງບໍ່ທັນໄດ້ເອົາໄປເດ້ ຂ້ອຍກໍຖ້າຂ້ອຍຊິອອກໄປຊື້ເກືອມາແລກເອົາ. ພໍແລ້ວອ້າຍເອີຍ ໃຫ້ຊື່ໆ ເຮົາກໍຢອກ. ບໍ່ ນ້ຳໃຈຂ້ອຍ ຂ້ອຍກໍເນາະ ເຈົ້າມີນ້ຳໃຈ ຂ້ອຍກໍມີນ້ຳໃຈຄືກັນແຫຼະເນາະ. ພໍຈະເຈືອ ເອົານະ ມັນແລ້ວເຈົ້າ. ພໍແລ້ວ. ເອົາ ພໍນະ ຄັນອ້າຍໃຫ້ເງິນເຮົາໃຫ້ຄືນເງິນ. ໂອ້ຍ ພີ່ນ້ອງເອີຍ ຄຳບໍ່ຕູນເອົາເງິນໃຫ້ນີ້ ເຈົ້າຊິເອົາໜໍ່ໄມ້ຄືນ. ແລ້ວກັນບາດນີ້ພີ່ນ້ອງ. ຄັນເຈົ້າໃຫ້ 10,000 ກໍພໍ. ບໍ່ແລ້ວເນາະ. ອ້າຍໃສ່ນ້ຳມັນ. ອ້າຍໃສ່ນ້ຳມັນລົດ. ເອົາຈັ່ງຊັ້ນແຫຼະ ບ່າວຕູນຊິບໍ່ພາເອົາ ພີ່ນ້ອງເອີຍ ເອົາຝາກໄວ້ກ່ອນເດີ. ຈະເອົາເມືອແລ້ວ. ບໍ່ ຂ້ອຍບໍ່ກ້າເອົາເມືອ ຂ້ອຍຝາກໄວ້ກ່ອນ ດຽວຂ້ອຍຊິໄປຊື້ເອົາເກືອມາແລກເອົາ ໂອເຄບໍ່? ເດີ ຖົງນີ້ເດີ. ໂອເຄ ເອົາຝາກໄວ້ກ່ອນນະ ຢ່າໄປຂາຍຜູ້ອື່ນໄດ໋. ໂອ້ຍ ໃຫ້ມາເລີຍ. ຊິວ່າແນວໃດພີ່ນ້ອງ ໂອ້ຍ ເນາະ ກໍຊິວ່າໃນນ້ຳໃຈເພິ່ນພີ່ນ້ອງ ກໍບ່າວຕູນກໍບໍ່ໄດ້ວ່ານູ້ນວ່ານີ້ດອກພີ່ນ້ອງ ບ່າວຕູນຊິຊ່ອຍຊື້ ຊິເອົາມາຕົ້ມກິນ ແລ້ວກໍບ່າວຕູນຊິເອົາເງິນໃຫ້ ແລະໃຫ້ນ້ອງເພິ່ນໄປອັນຊື້ເກືອ ເພາະວ່າເກືອກິນເບິດວ່າຊັ້ນເນາະ. ບັດເທື່ອບໍ່ເອົາເງິນໃຫ້ນີ້ ຊິເອົາໜໍ່ໄມ້ຄືນວ່າຊັ້ນ. ເພາະສະນັ້ນແລ້ວ ບ່າວຕູນຊິອອກໄປຊື້ເກືອນີ້ ມາແລກເອົາໜໍ່ໄມ້ບາດນີ້. ລາວ ໃນເມື່ອລາວເວົ້າແນວນີ້ເນາະ ເອົາຕາມນັ້ນເນາະ. ໂອເຄ ຮູ້ເລື່ອງຊັ້ນ. ດຽວຊິເຂົ້າມາໃໝ່. ແບບນີ້ແຫຼະ ເຂົາເຈົ້າໃຫ້ເງິນກໍແບບນີ້ແຫຼະ. ຫັ້ນນະ. ຂ້ອຍຢາກໄດ້ 10,000 ນີ້ ເຈົ້າເອົາໃຫ້ໝົດເລີຍ. ອ້າວ ເນາະ ກະເຈົ້າຂາຍຖົງໜຶ່ງ 20,000 ເຈົ້າວ່າໄດ້ຢູ່ສອງຖົງ ຂ້ອຍກໍໃຫ້ 40 50 ພຸ້ນແຫຼະ. ເຮັດແນວໃດຊະ? ເອົາ ຝາກໄວ້ກ່ອນ. ໂອເຄ ໄປ ດຽວຂ້ອຍອອກໄປຊື້ອັນເກືອກ່ອນເດີ. ດຽວຂ້ອຍໄປຊື້ເກືອກ່ອນເດີ. ໂອເຄ ໄປ ຢູ່ດີມີແຮງ ສະບາຍດີ. ໂອ້ຍ ສະບາຍດີ. ມາ ເຈົ້າຢ່າໃຫ້ໄປເດ້ໜໍ່ໄມ້ນີ້ເດີ. ມາ ພໍໄດ້ຫົວພີ່ນ້ອງເອີຍ. ໂອເຄ ໂອເຄ ດຽວຊິມາໃໝ່ເດີ. ໄປຊື້ເກືອກ່ອນພີ່ນ້ອງ. ໄປ ຂອບຄຸນ ຂອບຄຸນຫຼາຍໆ ຢູ່ດີມີແຮງພີ່ນ້ອງເອີຍ ໂຊກໝານລ່ຳລວຍ. ກິນນ້ຳກ່ອນ. ຮະ? ແກງໜໍ່ໄມ້. ພໍດີເຈົ້າແກງແລ້ວ ຂ້ອຍເອົາເກືອມາ. ບໍ່ຫຍອກ ບໍ່ຫຍອກ. ໄປພີ່ນ້ອງ ສະບາຍດີເດີພີ່ນ້ອງເດີເນາະ. ຝົນກໍຕົກບໍ່ຝົນ ໂອ້ຍ ຕົກແທ້ຕົກວ່າພີ່ນ້ອງເອີຍ ຕົກບໍ່ໄດ້ເວັ້ນໄລຍະ ຕົກສຸດຍອດເລີຍເນາະ. ໄປ ສະບາຍດີພີ່ນ້ອງ ພົບເຈີກັນຄລິບໜ້າເນາະ.